ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ແມ່ບ້ານກໍມີຂ່າວດີມາບອກສຳລັບທຸກໆຄົນທີ່ກຳລັງຕຽມຕົວຈະກັບເມືອຍັງປະເທດລາວ ຫຼືວ່າຄົນທີ່ມີລາຍຊື່ທີ່ຈະຖືກສົ່ງກັບເມືອຍັງປະເທດລາວເນາະ. ຖ້າຫາກວ່າຍາດຕິພີ່ນ້ອງຄົນໃດທີ່ເຂົ້າມາເບິ່ງຄລິບນີ້ ເຮົາກໍຢາກໃຫ້ທຸກຄົນແຊຕໍ່ໆກັນ ເພື່ອວ່າຄລິບນີ້ອາດຈະມີປະໂຫຍດສຳລັບຫຼາຍໆຄົນທີ່ກຳລັງຕຽມຕົວຈະກັບເມືອຍັງປະເທດລາວນັ້ນເອງເນາະ. ອັນນີ້ແມ່ນສຳລັບຜູ້ທີ່ມີລາຍຊື່ທີ່ຈະຖືກສົ່ງກັບ ມັນອາດຈະມີປະໂຫຍດບໍ່ຫຼາຍກໍໜ້ອຍເນາະ ເຮົາກໍຟັງໄວ້ເພື່ອມັນອາດຈະເກີດປະໂຫຍດສຳລັບຕົວເຮົາເອງ ເພາະວ່າມື້ນີ້ເຮົາກໍໄດ້ຮັບວິດີໂອຄໍຈາກບຸກຄົນຄົນໜຶ່ງ ເຊິ່ງວ່າລາວເປັນຜູ້ທີ່ວ່າໂຊກດີຈາກທີ່ເຈົ້າໜ້າທີ່ໄອສ໌ຈັບຕົວລາວໄປເນາະ. ແຕ່ວ່າເຮົາກໍບໍ່ຢາກເວົ້າຫຼາຍ ເຮົາຈະໃຫ້ສຽງຂອງລາວມາເລົ່າເລື່ອງໃຫ້ທຸກຄົນໄດ້ຟັງວ່າມັນເກີດຫຍັງຂຶ້ນກັບລາວເນາະ ພີ່ນ້ອງເນາະ. ເຮົາບໍ່ເວົ້າຫຼາຍຢາຍຫ່າງເນາະ ເຮົາໄປຟັງວ່າເລື່ອງລາວທີ່ເກີດຂຶ້ນກັບລາວນັ້ນເປັນແນວໃດ ໄປຟັງກັນເລີຍ. ຢາກຖາມວ່າ ປັດຈຸບັນນີ້ເນາະ ອ້າຍຖືກເຈົ້າໜ້າທີ່ໄອສ໌ດີພອດບໍ? ເອີ ຂ້ອຍດີພອດ ດຽວນີ້ຂ້ອຍຢູ່ເກົາຫຼີ ນີ້ເຂົາສົ່ງຂ້ອຍມາເກົາຫຼີມື້ເຊົ້ານີ້. ໂອ້ ຂີ່ຄອມເມີຊຽວໄຟລ ເອີ ຂ້ອຍຂີ່ຄອມເມີຊຽວ ເພາະວ່າໄອສ໌ອອບຟິເຊີຂ້ອຍມັນໃຫ້ອອບຊັນຂ້ອຍວ່າ ເຈົ້າຢາກຂີ່ຄາໂກ້ບໍ ຄືຢາກຂີ່ຄອມເມີຊຽວ. ໂອ້ ຂ້ອຍວ່າຂ້ອຍຢາກຂີ່ຄອມເມີຊຽວ ເພາະວ່າຢ່າງຂີ້ຮ້າຍ ຂ້ອຍກໍຢາກເມືອລາວແບບ ອັນນ່າ ມີກຽດເນາະ ບໍ່ຢາກໃສ່ໂສ້ເນາະ. ເອີ ໂອເຄ ຂ້ອຍກໍວ່າຂ້ອຍກໍບໍ່ແມ່ນ ອັນນ່າ ອີລລີກັລອິມມິແກຣນ ຂ້ອຍກໍວ່າຂ້ອຍເປັນອົບພະຍົບ. ລະຊັ້ນພວກສູຊິສົ່ງກູເມືອຢ່າງຂີ້ຮ້າຍ you guys have to treat me like a human, you know. ຂ້ອຍບອກເຂົາວ່າ I'm not criminal, I'm here legally. ຂ້ອຍບອກວ່າ I'm here as a refugee. ຂ້ອຍວ່າ you guys treat me like a criminal, send me home with a chain, doesn't look like. ຂ້ອຍວ່າ so I want at least send me home as commercial, as normal person. ແລ້ວອັນເຈົ້າໜ້າທີ່ໄອສ໌ ຄືອ້າຍນີ້ໄປຣີພອດນຳເຈົ້າໜ້າທີ່ໄອສ໌ ແລ້ວເຂົາເຈົ້າດີເທນບໍ? ເອີ ເຂົາດີເທນແລ້ວແຫຼະ ເຂົາເຫັນຄົນລາວແລ້ວມີອັນນ່າ order of removal ແລ້ວ ເຂົາກໍຈັບມ້ຽນແລ້ວແຫຼະ ເຂົາບໍ່ປ່ອຍແລ້ວ. ໂອ້ ໂຊ ດຽວນີ້ເຂົາເອົາແຕ່ຄົນລາວນະ ຫຼາຍນະ. ໂອ້ ເດເຊັນໄຣ ເຂົາສົ່ງເມືອທັນທີ ຫຼືວ່າອ້າຍຕ້ອງໄດ້ໄປຢູ່ດີເທນຊັນເຊັນເຕີຈັກມື້? ອໍ ຂ້ອຍຢູ່ດີເທນຊັນ Seattle Tacoma 2 ເດືອນເຄິ່ງ. ວ້າວ ຂ້ອຍສູ້ຄະດີ ຂ້ອຍສູ້ຄະດີຂ້ອຍ ເພາະວ່ານ້ອງຂ້ອຍຈ້າງລໍເຢີ ຈ້າງລໍເຢີໃຫ້ຂ້ອຍ you know ເພາະວ່າລາວຢາກໃຫ້ຂ້ອຍຢູ່ກັບລູກກັບເມຍຂ້ອຍ ເພາະວ່າຂ້ອຍກໍຄິດແລ້ວວ່າ ສູ້ຈັ່ງໃດກໍບໍ່ສູ້ເຂົາ ເພາະວ່າເຈົ້າສູ້ລັດຖະບານ ລັດຖະບານພວກນີ້ເຂົາ ຈັ່ງໃດເຂົາຈະສົ່ງຄົນລາວເມືອບ້ານ ເພາະວ່າມີເຟລານີ. ຖືວ່າແຜນເຂົາເຈົ້າ ແຜນຂອງເຂົາຖືວ່າແມ່ນສະຕຣິກເນາະ. ມັນສະຕຣິກກໍແມ່ນ ຊັ້ນແມ່ນເຈົ້າບໍ່ແມ່ນຊິຕິເຊັນນະ ແບບວ່າສັນຊາດອື່ນ ບໍ່ແມ່ນສັນຊາດຂາວນະ ເຂົາຈັບແມ່ນເບິດ. ໂອ້ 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 ດຽວນີ້ແບບ ດຽວນີ້ມັນເປັນຜິວນີ້ນະ. ແມ່ນ ມັນເປັນເສິກຜິວນີ້ນະ. ເຂົາແບ່ງແຍກສີຜິວເນາະ. ເຂົາແບ່ງແຍກສີຜິວ ແມ່ນ ແລ້ວກໍເຂົາກໍຫາແຜນເອົາໂຕນີ້ນີ້ລັກເງິນ. ໂອ້ ລັກເງິນລັດຖະບານນະ. ໂອ້ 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 ເຂົາຈັບເຮົາມ້ຽນແລ້ວ ເຂົາໄລ່ຄ່າຫົວຄົນ ແລ້ວຄົນເຮົາຢູ່ໃນດີເທນຊັນເນຍ ກໍຈ່າຍເງິນແບບໂທຫາຄອບຄົວ ໃຊ້ຫັ້ນໃຊ້ນີ້ ມັນເປັນເງິນເບິດນະ ເປັນເງິນເປັນຄຳເບິດ. ແມ່ນ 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 ແລ້ວເຂົາສົ່ງເຮົາເມືອ ເຂົາກໍບໍ່ເອົາເງິນເອົາຄຳໃຫ້ເຮົາໄປຕັ້ງໂຕຕັ້ງຕົນໃໝ່. ໂອ້ you know ເຂົາກໍສົ່ງເຮົາເມືອໂລດ. ແມ່ນ ແມ່ນ ແລະອີກຢ່າງໜຶ່ງຄືເຮົາເຮັດການມາ ເຮົາຈ່າຍແທັກເນາະ ຖືວ່າເຮົາກໍບໍ່ໄດ້ຫຍັງຄືນ. ບໍ່ ເຂົາເອົາແຕ່ຄະດີເກົ່າມາສູ້ເຈົ້ານະ ມີແຕ່ຄະດີເຈົ້າ ເຈົ້າມີຄະດີຈັ່ງຊັ້ນຈັ່ງຊີ້ ເຟລານີ ຈັກປີຈັກປີມາແລ້ວ ເຈົ້າ order of removal ປີເທົ່າໃດປີເທົ່າໃດ ເຂົາເອົາແຕ່ໂຕເກົ່າລະມານະ ແປວ່າເຂົາຈັບເຈົ້າມ້ຽນ ເຈົ້າໄປເຊັກອິນຫັ້ນ ເຂົາບໍ່ສົນ ເພາະວ່າພວກນີ້ເຂົາຊິເຮັດຫຍັງເຂົາກໍເຮັດ. ໂອ້ ມັນກົດໝາຍເຂົາ ມັນແບບແຜນເຂົາ ເຂົາຈະສົ່ງຜິວອື່ນເມືອບ້ານ. So ອັນນ່າ ຢູ່ໃນ detention center 2 ເດືອນເນາະ so inside 2 ເດືອນເຄິ່ງ ໄດ້ກິນອາຫານ ເຂົາເຈົ້າ treat ແນວໃດຢູ່ໃນທາງໃນ? ໂອ້ຍ ກະອາຫານການກິນກະພໍຢູ່ລອດຫັ້ນແຫຼະ ຊິໃຫ້ມັນຢູ່ດີໆ ມັນກໍຄືຊິບໍ່ໄດ້ດອກ. ແມ່ນ ກະກິນພໍຢູ່ລອດເລີຍມື້ນະ. ກະກິນໄປຊັ້ນແຫຼະ. ຄົນຢູ່ໃນຫ້ອງຫັ້ນນະ ປະມານຈັກຮ້ອຍ? ອໍ ມັນ ໂຕຫ້ອງເຂົາຢູ່ ມັນ wide open ມັນເປັນໂດມນະ ມັນແບບ 60 ປາຍກວ່າຄົນ ມັນທຸກຊົນຊາດ ມີຈາກໄນຈີເຣຍແດ່ ຈາເມກາແດ່ ຣັດເຊຍແດ່ ຢູເຄຣນແດ່ ທຸກຊົນຊາດນະ. ເຂົາເຈົ້າບ່ອນຢູ່ບ່ອນນອນນີ້ ເຂົາເຈົ້າໃຫ້ນອນພື້ນບໍ່ ຫຼືວ່ານອນຢູ່ຕຽງ? ບໍ່ ບໍ່ໄດ້ຢູ່ ນອນຕຽງເຫຼັກ. ໂອ້ ຕຽງເຫຼັກ ເຂົາເຈົ້າ treat ແບບເຮົາ ຄືເຮົາເປັນນັກໂທດເລີຍເນາະ. ຕຽງເຫຼັກຍັງ ມັນກະ ແມ່ນ ແມ່ນ. ກະຍັງດີເນາະ ຢ່າງໜ້ອຍໄດ້ນອນຕຽງເຫຼັກ ບໍ່ໄດ້ນອນພື້ນ. ແມ່ນ ມັນມີບາງບ່ອນຄືຢູ່ອັນນ່າ ແອລປາໂຊ ແມ່ນໆ ໄດ້ນອນພື້ນ. ຖືວ່າເຈົ້າໜ້າທີ່ໄອສ໌ເຂົາເຈົ້າຍັງໃຫ້ option ເຮົາ ຖືວ່າເຮົາໂຊກດີ ເຮົາເລືອກໄດ້ວ່າເຮົາຊິມາ commercial flight ຫຼືວ່າເຂົາໃຫ້ເລືອກ ແມ່ນ ທຸກຄົນມີສິດເລືອກ ຫຼືວ່າເຂົາເລືອກໃຫ້ເຮົາ? ອັນນີ້ມັນກໍຂຶ້ນນຳອັນນ່າ probation officer ເຈົ້າ. ໂອ້ ມັນເປັນນຳ state ບາງຄົນນັ້ນເລືອກບໍ່ໄດ້ ມັນເປັນນຳ state ຫວາ? ເລືອກໄດ້. ເຮົາຄືບໍ່ໄດ້ຍິນຈັກເທື່ອເດນີ້ option ຂອງຂ້ອຍ ແມ່ນ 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 ຫາກຂອງຂ້ອຍນີ້ ຂອງຂ້ອຍມີ ICE officer ຄົນຂະເໝນ. ໂອ້ ICE officer ຄົນເອເຊຍ so ເຂົາເຈົ້າ ເຂົາຊ່ອຍເຮົາໄດ້. ຄົນຂະເໝນ ຄົນຄຳໂບເດຍ. You just Seattle ບໍ່ ຄື other state like that? Detention center ມີແຕ່ຢູ່ state Seattle ບໍ່ ຫຼືວ່າ state ອື່ນ ເຂົາເຈົ້າໃຫ້ option ແບບນີ້ຄືກັນບໍ່? ຂ້ອຍຢ້ານຄືຊິມີແຕ່ Seattle Tacoma. ບາງເທື່ອມັນຂຶ້ນກັບ ຕອນແຕ່ກີ້ຂ້ອຍຢູ່ຫັ້ນ ຄົນລາວ ເຂົາເຈົ້າສົ່ງຄົນລາວຈາກບ່ອນຂ້ອຍຢູ່ຫັ້ນອອກຫັ້ນເກືອບ 20 ກວ່າຄົນ ເຂົາເຈົ້າສົ່ງໄປ Texas ແລະ Louisiana ໄປ ແປວ່າໄປອັນນ່າ ໄປແພັກເອົາຄົນນະ. ແມ່ນ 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 ໄປຕຽມແພັກເອົາຄົນຫຼາຍໆ ແລ້ວກໍຂຶ້ນຍົນອັນນ່າ ທະຫານເມືອບ້ານ ແລ້ວກໍໃສ່ chain. ແມ່ນ. ໃສ່ຂໍ້ຂາຂໍ້ແຂນແຫຼະ. ແມ່ນ ແມ່ນ. ຄັນສົມມຸດເນາະ ຄືຄົນໂທດນີ້ຫຍັງວະ. ແມ່ນໆ ຄັນສົມມຸດວ່າໃຜຄົນລາວຢູ່ຖືກອັນນ່າ ຖືກກັກຂັງຢູ່ໃນ Seattle ກໍບອກ officer ເນາະວ່າ ຂ້ອຍຢາກ ຢາກເລືອກ ຢາກເລືອກ ມີທາງເລືອກ ທາງເລືອກວ່າຢາກອັນນ່າ ເມືອກັບແບບ commercial flight ເຮົາບໍ່ຮູ້ວ່າຊິເປັນໄປໄດ້ຫຼືບໍ່. ແມ່ນ ອັນນີ້ມັນຖືກ ມັນກໍຄືຂ້ອຍວ່າມັນຂຶ້ນນຳອັນນ່າ ຂຶ້ນກັບ ICE officer ເຈົ້າ. ຂຶ້ນນຳ ICE officer ເທົ່ານັ້ນ ຊິໃຫ້ເຈົ້າເລືອກ. ບາງເທື່ອເນາະ ລອງບອກເຂົາເຈົ້າ ICE officer ວ່າບາງເທື່ອເຂົາເຈົ້າເຫັນອົກເຫັນໃຈ ກໍເປັນໄປໄດ້ເນາະ. ກໍ ask, you have nothing to lose ເນາະ. ຄັນຖາມໄປກໍບາງ all they say ກໍໄດ້ຫຼືວ່າບໍ່ໄດ້. ແມ່ນ ແມ່ນ ແມ່ນ. ແລະບັດນີ້ຄືສົມມຸດ ຄືອ້າຍມີຫຍັງ Do you have something to advise for the people who gonna go report or give them some advice? Oh, yeah, I have some advice. I wanna tell them that ຊັ້ນເຂົາເຈົ້າມີເກ້ຍ ມີສໍ ເຂົາເຈົ້າສົ່ງໃຫ້ຫັ້ນນະ. ຊັ້ນແມ່ນເຂົາເຈົ້າບໍ່ຕຽມເມືອບ້ານຫັ້ນນະ ບໍ່ຕ້ອງໄປ check in ລີ້ໂລດ. ລີ້ຈົນອັນນ່າ ຕູ້ນີ້ອອກຈາກ White House. ໂອເຄ ລີ້ຈົນນາທີສຸດທ້າຍ. ລີ້ ຊັ້ນເຈົ້າບໍ່ລີ້ ແປວ່າເຈົ້າເຂົ້າໄປມອບຕົວ ແປວ່າບໍ່ລອດ. ຊັ້ນເຈົ້າມີ felony ແປວ່າເຈົ້າບໍ່ລອດ. ແມ່ນເນາະ. ນອກຈາກວ່າເຈົ້າບໍ່ມີ felony ເຈົ້າຊິສູ້ໄດ້ ຫຼືວ່າເຈົ້າຊິສູ້ໄດ້ ເຈົ້າກໍຕ້ອງຈ້າງ lawyer, lawyer ກໍຊິເສຍເງິນຫຼາຍ. ເພາະວ່າຂ້ອຍເຫັນຄົນຂັງຢູ່ຫັ້ນ ເຂົາຢູ່ 3 ປີ 4 ປີ ເຂົາບໍ່ມີ felony ເຂົາກໍຍັງຈັບເຂົາເມຍ ເຂົາຍັງຕໍ່ສູ້ຄະດີເຂົາ ເຂົາເສຍເງິນຫຼາຍ. ເຫັນວ່າອັນນີ້ຄົນຜິວ ບໍ່ແມ່ນຄົນຜິວຂາວວ່າຊັ້ນຊະເນາະ. ແມ່ນ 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 ມັນເປັນແບບເສິກຜິວນະ ດຽວນີ້ນະ. ໂອ້ ເສິກຜິວ. ແລ້ວກະບໍ່ແມ່ນສັນຊາດເຂົາແດ່ ເຈົ້າກະເອົາເຍາະໂລດ. ເຈົ້າຕ້ອງເກີດຢູ່ນີ້ກ່ອນລອດ ຄັນບໍ່ເກີດຢູ່ນີ້ບໍ່ລອດ. ດຽວນີ້ນະ ເຂົາເຈົ້າຫາເລື່ອງໄດ້ທຸກເວລາເນາະ ເຖິງແມ່ນເຮົາເປັນສັນຊາດອາເມລິກາຄືກັນເນາະ. ເຂົາອາດຈະເອົາເລື່ອງເຮົາໄດ້ຄືກັນ. ແມ່ນ ເຮົາບໍ່ແມ່ນເຊື້ອຊາດອາເມລິກາ. ແມ່ນ. ແມ່ນ ເອົາເລື່ອງເຈົ້າໄດ້ ແລ້ວກໍຖອນ citizen ເຈົ້າໄດ້. ແມ່ນໆ. ແມ່ນໆ ອັນນີ້ເຮົາກໍເຄີຍເຫັນຂ່າວເຂົາເຈົ້າເວົ້າ ແບບເວົ້າອອກມາຢູ່ ແຕ່ວ່າເຮົາກໍບໍ່ຢາກໃຫ້ຖືກປານນັ້ນດອກເນາະ. ແມ່ນ. ແລ້ວບັດນີ້ອ້າຍມີຄຳແນະນຳສຳລັບຄົນທີ່ກຳລັງຊິໄປຊອກເອົາ lawyer ມາສູ້ນີ້ ເຂົາເຈົ້າຄວນສູ້ ຫຼື ເຂົາເຈົ້າຄວນປ່ອຍ? ອັນນີ້ຂ້ອຍກໍບໍ່ຢາກຝືນໃຈຄອບຄົວຜູ້ໃດເນາະ. ແມ່ນໆ. ເຈົ້າຄິດວ່າເຈົ້າຢາກສູ້ ເຈົ້າກໍສູ້ໄດ້ ຖ້າເຈົ້າໝັ້ນໃຈ. ແຕ່ວ່າຄວາມຈິງໃຈຂ້ອຍບອກນີ້ ຖ້າເຈົ້າຄິດວ່າເຈົ້າມີ felony ແລ້ວນີ້ນະ ເຈົ້າຊິສູ້ເຂົາບໍ່ໄດ້ນະ ກໍຂ້ອຍຂໍບອກວ່າຢ່າສູ້ດີກວ່າ ຫຼືວ່າຢ່າເຂົ້າໄປມອບໂຕດີກວ່າ. ດຽວນີ້ມັນເປັນແບບ hit and miss ນະ ດຽວນີ້ນະ. ຖ້າເຈົ້າ check in ເຈົ້າກໍ miss ຖ້າເຈົ້າ miss ເຈົ້າກໍ miss ຖ້າເຈົ້າບໍ່ miss ເຈົ້າກໍຖືກ hit ໂລດ. ດຽວນີ້ນະ ແລ້ວໂຊກໃຜໂຊກມັນເນາະ. ແມ່ນໆ ໂຊກໃຜໂຊກມັນດຽວນີ້ນະ. ເອົາຢູ່ ມີຫຍັງໄດ້ ມີຖາມ you went ຄົນດຽວນີ້ນະ ໄປຄົນດຽວນີ້ ມັນບໍ່ມີໃຜໄປນຳຫັ້ນນະ ຍາມຕົກລາວເດ້ແຫຼະ ແບບໃດລະ? ຍາມຕົກລາວກໍບໍ່ຮູ້ແຫຼະ ກໍຊິມີຄົນຕຳຫຼວດອາເມລິກາມາເອົາໄປຕໍ່ບໍ ກໍບໍ່ຮູ້ແຫຼະ. ດຽວນີ້ ເວລາໄປຮອດເມືອງລາວ ເຂົາເຈົ້າມີຄົນຢູ່ສະໜາມບິນ ພະນັກງານຢູ່ airport ເຂົາເຈົ້າຊິສົ່ງເທເລັກໄປບອກວ່າມື້ນີ້ຊິມີຄົນຖືກ deport ແລະຕຳຫຼວດເຂົາເຈົ້າຊິມາຈັດການເອົາເອງ. ອໍ ກະເລື່ອງຊັ້ນຂ້ອຍກໍບໍ່ຮູ້ແລ້ວ ກໍມີແຕ່ຊິຖາມເບິ່ງວ່າ ບໍ່ຕ້ອງເປັນຫ່ວງ ຮອດສະໜາມບິນປັບ ເຂົາເຈົ້າຊິມີພະນັກງານ ແລ້ວກໍມີເຈົ້າໜ້າທີ່ມາຮັບເອົາ. ໂອ້ ໂອເຄ ກໍໂອເຄຊັ້ນນະ ຂ້ອຍກໍບໍ່ໄດ້ຫ່ວງຍາກວ່າຊິໄປຊອກຫາໃຜ. ບໍ່ຕ້ອງຊອກ ຮອດບ້ານເຮົາແມ່ນປອດໄພ. ແມ່ນ. ໂອເຄ ກໍນັບວ່າໂຊກດີເນາະ ທີ່ແບບວ່າເຮົາໄດ້ຂີ່ commercial flight ໄປກັບບ້ານ. ແມ່ນ. ກະດຽວນີ້ຢູ່ເກົາຫຼີເນາະ ຍັງອີກ ຕໍ່ໄປນີ້ກໍຮອດລາວລະ. ແມ່ນ. ແມ່ນ ໄປຮອດ ແມ່ນແລ້ວ. ດຽວນີ້ເຄີຍໄປຢາມລາວຈັກເທື່ອບໍ່? ໂອ້ ກໍເມືອບ້ານແຕ່ 96 ພຸ້ນແຫຼະເນາະ ກໍ 30 ກວ່າປີເດ້ ກໍຊິມາບ້ານອີກ. ໂອ້ ເປັນຈັ່ງໃດ ຄິດວ່າເມືອບ້ານ ຄວາມຮູ້ສຶກເປັນຈັ່ງໃດດຽວນີ້? ໂອ້ ດຽວນີ້ມັນກໍບໍ່ ຄວາມຮູ້ສຶກຂອງຂ້ອຍກໍບໍ່ຮູ້ວ່າຊິຄິດຈັ່ງໃດ ຊິຮູ້ສຶກຈັ່ງໃດລະ ເພາະວ່າມັນເປັນຕາມເວນຕາມກຳແຫຼະ ຕາມຊີວິດເດ້. ຕົກບ້ານເຮົາກໍດີໃຈຢ່າງໜຶ່ງ ເພາະວ່າເຮົາກໍບໍ່ໄດ້ຫ່ວງຫຼາຍ ເຮົາກໍມີເສລີພາບເຮົາແດ່ຫັ້ນນະ ເຮົາກໍມີແຕ່ວ່າຊິຕັ້ງຊີວິດແຕ່ລະມື້ໄປຊັ້ນແຫຼະ. ບໍ່ຮູ້ວ່າຊິຄິດຫຍັງເທື່ອ. ແມ່ນ ແມ່ນ. ຄັນໜຶ່ງມາເນາະ ຄັນສົມມຸດວ່າເຮົາຕຽມພ້ອມຢູ່ໃນຈິດໃຈເຮົາ ເຮົາພ້ອມວ່າ ໂອເຄ ເຮົາຍອມຮັບໃນສິ່ງທີ່ມັນເກີດ ເວລາເຮົາກັບໄປຮອດລາວແລ້ວ ເຮົາກໍຊິປັບໂຕໄດ້ໄວ. ສິ່ງສຳຄັນທີ່ສຸດກໍຄື ເຮົາໄປປັບໂຕກັບຄອບຄົວໃໝ່ ກໍຄືຍາດຕິພີ່ນ້ອງເຮົາ ພະຍາຍາມຢູ່ກັບຄອບຄົວໃຫ້ຫຼາຍໆ ພະຍາຍາມຮຽນຮູ້ວັດທະນະທຳໃໝ່ໆຢູ່ບ້ານເຮົາເນາະ ກໍຄືສັງຄົມຢູ່ລາວກັບສັງຄົມຢູ່ເມກາ ມັນຕ່າງ ເພາະວ່າເຮົາມາຢູ່ນີ້ແຕ່ນ້ອຍ ບັດນີ້ເຮົາກັບຄືນເມືອ ບັດນີ້ຕອນເຮົາໃຫຍ່ ແຕ່ວ່າສິ່ງສຳຄັນກໍຄື ແມ່ນເຮົາຢູ່ກັບຄອບຄົວ ເຂົາເຈົ້າກໍຊິໃຫ້ຄຳແນະນຳດີໆໃຫ້ເຮົາ ເພື່ອເຮົາ ຊິວ່າຈັ່ງໃດ ເພື່ອເຮົາຮັກສາແຜໃຈວ່າຊັ້ນຊະ. ເພາະວ່າເຮົາເມືອນີ້ ຖາມວ່າເສຍໃຈບໍ່ ເຮົາກໍເສຍໃຈ ຫາກແຕ່ວ່າຢ່າງໜ້ອຍເຮົາກໍຍັງມີຄອບຄົວທີ່ລໍຖ້າເຮົາຢູ່ທາງບ້ານ ຄອບຄົວທີ່ເຂົາເຈົ້າອ້າແຂນຮັບເອົາເຮົາດ້ວຍຄວາມອົບອຸ່ນ. ເຮົາມີແຕ່ວ່າເມືອບ້ານແລ້ວ ເຮົາກໍມີແຕ່ວ່າພະຍາຍາມປັບໂຕໃຫ້ເຂົ້າກັບສິ່ງແວດລ້ອມ ເຂົ້າກັບສະພາບອາກາດ ເພາະວ່າຍາມນີ້ອາກາດຮ້ອນ. ສິ່ງສຳຄັນກໍຄືຮັກສາສຸຂະພາບ ແລະກະຮັກສາສຸຂະພາບຈິດ ເພາະວ່າຄັນເຮົາຄິດຫຍັງໄປກ່ອນລ່ວງໜ້າ ມັນຍັງບໍ່ທັນເກີດ ມັນຊິເຮັດໃຫ້ເຮົາແບບວ່າເສຍຈິດຫັ້ນນະ ເຮັດໃຫ້ເຮົາແບບວ່າຄິດໄປຫຼາຍໂພດ. ກໍ ແມ່ນໆໆ ແມ່ນ ແມ່ນແທ້ ແມ່ນແທ້. ກໍແມ່ນ ທຳໃຈໄວ້ດີໆ ກໍຮູ້ແນ່ໆແທ້ໆ ເຮົາໄປຮອດລະ ຮອດເຮົາກໍຕ້ອງຄິດຮອດຄອບຄົວຢູ່ທາງອາເມລິກາຢູ່ແລ້ວ. ແມ່ນ. ອັນນີ້ມັນ it happen to everybody ເນາະ. ຄືເຮົາ ມີຄອບມີຄົວຢູ່ອາເມລິກາ ແລ້ວເຮົາໄປຢູ່ພຸ້ນ ມັນວ້າເວເດ້ບັດນີ້. ແມ່ນ ແຕ່ວ່າຢ່າງໜ້ອຍຄອບຄົວຢູ່ເມືອງລາວເນາະ ເປັນຄອບຄົວທີ່ອົບອຸ່ນ ຄອບຄົວໃຫຍ່ ຍາດຕິພີ່ນ້ອງ ເຂົາເຈົ້າກໍໃຫ້ຄຳແນະນຳ ໃຫ້ຄວາມອົບອຸ່ນເຮົາ ເພາະວ່າເຮົາມີພີ່ນ້ອງຢູ່ພຸ້ນ. ແລ້ວຄອບຄົວຢູ່ທາງອາເມລິກາເນາະ ຄັນສົມມຸດວ່າ ຄັນເຮົາເປັນຄົນທີ່ແບບວ່າເລື່ອງສະພາບຄອບຄົວເຮົາອົບອຸ່ນຢູ່ນີ້ ຄອບຄົວຢູ່ທາງອາເມລິກາສາມາດໄປຢາມເຮົາໄດ້. ແມ່ນໆ. ເຮົາກໍບໍ່ ແມ່ນໆ ເຮົາກໍບໍ່ໄດ້ມີຄວາມເປັນຫ່ວງຫຼາຍ. ຍັງດີ ຍັງດີກໍຕົກບ້ານເຮົາເນາະ ຍັງດີກໍບໍ່ໄດ້ຕົກປະເທດທີສາມ ແບບຊາວຊູດານບໍ ອາຟຣິກາບໍ ຊີ້ ໂອ້ ອັນນັ້ນກໍນຶກພາບບໍ່ອອກເລີຍ ແຕ່ກໍຍັງເຮົາ ກໍໄຄທີ່ວ່າເຮົາຢູ່ ເຮົາຮອດບ້ານເຮົາກໍມີແຕ່ວ່າເປັນຈັ່ງໃດ ເຮົາຕາຍຢູ່ດິນເຮົາກໍໂອເຄ ແມ່ນ ບໍ່ໄດ້ໄປຕາຍຢູ່ດິນອື່ນທີ່ເຮົາບໍ່ຮູ້. ແລ້ວອີກຢ່າງ ແມ່ນ ຄືອ້າຍນີ້ ເຮົາຟັງຄືອ້າຍລາວເວົ້າເນາະ ລາວເປັນຄົນມີແພນ he has a good mindset. ເວລາເຮົາໄປຮອດບ້ານ ເຮົາປັບເຂົ້າສະພາບຢູ່ເມືອງລາວເດ້ ມັນມີຫຼາຍສິ່ງຫຼາຍຢ່າງທີ່ຈະໃຫ້ເຮົາເຮັດ ທີ່ຈະໃຫ້ເຮົາເລີ່ມຕົ້ນ ຂໍພຽງຢ່າງດຽວ ຂໍພຽງແຕ່ວ່າເຮົາມີຄວາມຫວັງ ເຮົາມີຄວາມຕັ້ງໃຈ ເຮົາມີອັນນ່າ motivate ເຮົາມີກຳລັງໃຈທີ່ດີນະ ມັນມີຫຼາຍສິ່ງຫຼາຍຢ່າງໃຫ້ເຮົາເຮັດ ແລະ ສິ່ງສຳຄັນກໍຄືເຮົາເປັນຄົນດຸໝັ່ນຈັ່ງຊີ້ ເຮົາບໍ່ທໍ້ຖອຍ. ການທີ່ເຮົາຖືກສົ່ງເມືອປະເທດລາວ ມັນບໍ່ໄດ້ໝາຍຄວາມວ່າເຮົາເປັນຄົນລົ້ມເຫຼວໃນຊີວິດ. ເວລາເຮົາເມືອຮອດພຸ້ນແລ້ວ ເຮົາປັບເຂົ້າສະພາບແລ້ວ ລະເຮົາຊິມີໝູ່ຄົນລາວຢູ່ປະເທດລາວນະ ຫຼັງຈາກນັ້ນພີ່ນ້ອງເຂົາເຈົ້າຫາກຊິຊອກ connection ມາໃຫ້ເຮົາວ່າ ເຈົ້າມີຄວາມສາມາດເຮັດຫຍັງໄດ້ແດ່. ຫຼັງຈາກນັ້ນເຂົາກໍຊິພາເຈົ້າໄປຊອກເລື່ອງວຽກການງານທີ່ເຮົາສາມາດເຮັດໄດ້ ໂດຍທີ່ເຮົາບໍ່ຕ້ອງເປັນຫ່ວງຫຍັງຫຼາຍ. ຈັ່ງໃດກໍ ແມ່ນ ຖືກຕ້ອງ ຖືກຕ້ອງ. ກໍຟັງສຽງເພິ່ນເວົ້ານີ້ກໍແບບຈິດໃຈດີ ແບບ ແມ່ນ good mindset ເນາະ. ແມ່ນ ກໍ ແມ່ນ ກໍດີໃຈນຳເນາະ ແບບວ່າເຮົາບໍ່ໄດ້ແບບຄົນເສຍຫົວ ເວົ້າງ່າຍໆຊະ. ແມ່ນ ຄົນສະຫຼາດ ຈິດໃຈແບບທຸ່ນທ່ຽງ. ແມ່ນ ຈິດໃຈທຸ່ນທ່ຽງ. ສິ່ງສຳຄັນກໍຄືເຮົາຮັກສາໃຈເຮົານີ້ແຫຼະໃຫ້ມັນທຸ່ນ ແບບວ່າເຮົາບໍ່ຕ້ອງຄິດຫຍັງຫຼາຍ. ຄັນເຮົາຄິດຫຼາຍ ເຮົາຊິ have mental problem ແບບວ່າ ແມ່ນ ເຮັດໃຫ້ເຮົາຫົວເສຍ ຄິດໄປເຮົາກໍບໍ່ໄດ້ຫຍັງ. ເຮົາຢູ່ກັບປັດຈຸບັນ ເຮົາຄິດວ່າ ໂອເຄ ມື້ອື່ນເຊົ້າເຮົາຊິເຮັດຫຍັງ ແຕ່ລະມື້ເຮົາຊິເຮັດຫຍັງ ເຮົາຄ່ອຍຄິດຄ່ອຍທຳໄປ. ແມ່ນ ບັດລະມັນຊິຄ່ອຍມາຍອອກ ເຮັດໃຫ້ເຮົາມີທາງອອກ. ປຶກສາກັນໄດ້ຫຼາຍເທື່ອເດ້ ແລະເປັນປັບນີ້. ໂອ້ ເປັນກະທັນຫັນເລີຍເດ້ນີ້ນະ. ເພິ່ນວ່າບໍ່ໄດ້ຕັ້ງໂຕມີຫຍັງເລີຍນະ. ແບບວ່າບໍ່ໄດ້ແພນຫຍັງເລີຍ. ມັນຄາດຊິເປັນແລ້ວເດ້ ມັນຄາດຊິເປັນແລ້ວ. ຊີວິດເຮົາບາງເທື່ອມັນ ອະນາຄົດເຮົາຕ້ອງໄດ້ກັບມາບ້ານ ເຮົາບໍ່ຮູ້ວ່າມັນຊິໄດ້ກັບມາສະພາບແບບນີ້. ແມ່ນ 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 ອັນນັ້ນ ເຮົາກໍມີຄອບຄົວ ແລ້ວເຮົາກໍຫວັງວ່າເຮົາຊິຕໍ່ສູ້ໃຫ້ຄອບຄົວເຮົາຢູ່ອາເມລິກາ ແຕ່ວ່າພວກອາເມລິກາເຂົາເຈົ້າກໍບໍ່ຄິດແບບຊັ້ນຊະ ເຂົາເຈົ້າກໍພາກລູກພາກເມຍພາກຜົວໄປລະ ເຂົາບໍ່ສົນໄປລະ ກໍເຮົາກໍເຮັດຫຍັງບໍ່ໄດ້ ເຮົາກໍ ແມ່ນ ກໍມີແຕ່ວ່າເບິ່ງຊີວິດໄປຊັ້ນແຫຼະ ແມ່ນ ແຕ່ລະມື້ ແມ່ນ ຊິເປັນຈັ່ງໃດ. ເຮົາຕ້ອງໃຫ້ກຳລັງໃຈໂຕເຮົາເອງວ່າ ການທີ່ລັດຖະບານອາເມລິກາມັນສົ່ງເຮົາກັບບ້ານ ບາງຄັ້ງມັນອາດຈະເປັນຈາກວິກິດກາຍເປັນໂອກາດ ມັນສົ່ງເຮົາເມືອ ຄັນເຮົາມີຄວາມຮູ້ຄວາມສາມາດ ເຮົາໄປຕັ້ງຕົ້ນຊີວິດໃໝ່ ບາງເທື່ອມັນອາດຈະໄດ້ດີກວ່າຢູ່ອາເມລິກາກໍມີ ເພາະວ່າຄັນເຮົາມີໝູ່ມີຄູ່ ມີຫຼາຍຊ່ອງທາງ ສິ່ງສຳຄັນກໍຄືແມ່ນຄອບຄົວ ອັນນັ້ນແມ່ນສຳຄັນທີ່ສຸດ ຄອບຄົວຢູ່ລາວ. ແມ່ນ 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 ຖືກຕ້ອງ ຖືກຕ້ອງ. ເອົາ ບັດໄປລາວຊິໄປຢາມເດີ ຈະຈື່ໄວ້ເດີ ອູນີ ເທັກຊັສເດີ ຄັນໄປຕິດຕາມເດີ ຢູທູບ ໂອ້ ຢູທູບເບີ. ໂອເຄ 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 ຂອບໃຈຫຼາຍໆ ຂອບໃຈຫຼາຍໆ. ເດີນທາງປອດໄພເດີ. ໂອເຄ ຂອບໃຈຫຼາຍໆ ທຸກໆຄົນ. ແມ່ນ ແລ້ວກໍຂອບໃຈທີ່ມາແບ່ງປັນເລື່ອງລາວດີໆ ເພື່ອທີ່ເຮົາຈະໄດ້ບອກໃຫ້ຄົນລາວເຮົາທີ່ຢູ່ອາເມລິກາເນາະ ໃຫ້ເຂົາເຈົ້າຕຽມຕົວວ່າຄວນເຮັດແບບໃດ. ມີແຕ່ຕຽມບອກເຂົາເຈົ້າວ່າລີ້ໂລດແຫຼະ ລີ້ກ່ອນ ລີ້ກ່ອນ ບໍ່ຟ້າວເຂົ້າໄປເທື່ອ. ຊັ້ນບໍ່ແມ່ນຊິຕຽມເມືອບ້ານນະ ຊັ້ນຕຽມເມືອບ້ານແລ້ວເຂົ້າໄປ ຊັ້ນບໍ່ຕຽມເມືອບ້ານລະລີ້. ແມ່ນ ເທົ່ານັ້ນ. ໂອເຄ ເອົາ ອັນນີ້ກໍແອດໄວ້ຈາກເພິ່ນ ຈາກທີ່ເພິ່ນເຄີຍຖືກເນາະ. ແມ່ນໆ. ໂອເຄ ມີຫຍັງອີກບໍ່ຊິຝາກນຳໝູ່? ເຮົາກໍ ໂອ້ ໂຕກໍຮູ້ເຮົາ ເຮົາບໍ່ຖິ້ມໂຕດອກ. ນັ້ນ ບໍ່ເປັນຫ່ວງດອກເລື່ອງນັ້ນ ແມ່ນເຮົາ ໃຈຕົງກັນຢູ່ແລ້ວ ບໍ່ເວົ້າຫຼາຍກໍໄດ້ເລື່ອງນັ້ນ. ໂອເຄຢູ່ດອກ ແມ່ນ ພີ່ນ້ອງ. ອ້າວ ຄົນລາວເຮົາຢູ່ໃສກໍຮັກແພງກັນລະ ເຫັນໜ້າເຫັນຕາ ໄດ້ກິນເຂົ້ານຳກັນ ຖາມສະບາຍດີກໍດີໃຈ ສຳລັບເຮົາເນາະ. ແມ່ນ ຄືຢ່າງໜ້ອຍອ້າຍເພິ່ນຖືກສົ່ງເມືອລາວເນາະ ກໍຍັງມີອ້າຍແຫຼ້ນີ້ເປັນທີ່ປຶກສາ ເພາະວ່າອ້າຍແຫຼ້ເປັນຄົນມີປະສົບການທີ່ໄປຢູ່ປະເທດລາວ ມີຄອບຄົວຢູ່ລາວ ກໍສາມາດໃຫ້ຄຳແນະນຳວ່າອັນໃດຄວນເຮັດ ອັນໃດບໍ່ຄວນເຮັດ ອັນໃດຄວນໄປ ອັນໃດບໍ່ຄວນໄປ ສິ່ງເອົາໄວ້ໄປຮອດເມືອງລາວແລ້ວ ຫຼັງຈາກນັ້ນຈຶ່ງໂທມາປຶກສາອ້າຍແຫຼ້ວ່າຄວນເຮັດແບບໃດ. ແມ່ນໆ ຄ່ອຍເປັນຄ່ອຍໄປເນາະ ເອົາເທື່ອລະສະເຕັບຊະກ່ອນຕອນນີ້. ແມ່ນໆ ແມ່ນໆ ໂອເຄ ໂອເຄ ຂອບໃຈຫຼາຍໆ ໂອເຄ ຂອບໃຈຫຼາຍໆ ເດີນທາງປອດໄພເດີ. ໂອເຄ ຂອບໃຈ ຂອບໃຈ. ຂອບໃຈ. ໂທຫາເຮົາຮອດລາວ. ຮະ? ໂທຫາເຮົາຮອດລາວ. ໂອເຄ ແມ່ນ ໂອເຄ good luck man. ໂອເຄ ໂຊກດີແມນ. ບາຍບາຍ. ໂອເຄ ບາຍບາຍ. ເປັນແນວໃດພີ່ນ້ອງ ຫຼັງຈາກທີ່ເຮົາໄດ້ຟັງເລື່ອງລາວຂອງລາວທີ່ມັນເກີດຂຶ້ນໃໝ່ໆໝາດໆເນາະ ອັນນີ້ແມ່ນສຳລັບຕົວແມ່ບ້ານເອງ ຄິດວ່າມັນເປັນປະໂຫຍດສຳລັບພີ່ນ້ອງລາວເຮົາທີ່ຢູ່ອາເມລິກາ ສຳລັບຄົນທີ່ມີລາຍຊື່ທີ່ຕຽມຕົວຈະໄປລາຍງານຕໍ່ເຈົ້າໜ້າທີ່ ICE ເນາະ ຫຼືວ່າຄົນທີ່ຖືກເຈົ້າໜ້າທີ່ ICE ຈັບຕົວໄປ ນະ ປັດຈຸບັນນີ້ ຖ້າຫາກວ່າຄອບຄົວທີ່ຢູ່ຂ້າງນອກໄດ້ມີໂອກາດໂທໄປຫາສະມາຊິກຂອງຕົວເອງທີ່ຢູ່ຂ້າງໃນບ່ອນສູນກັກຕົວຂອງເຈົ້າໜ້າທີ່ ICE ອັນນີ້ຄວນແນະນຳສະມາຊິກໃນຄອບຄົວຂອງຕົວເອງເນາະ ວ່າເຮົາຄວນເຮັດຄືລາວຫຼືບໍ່ເນາະ. ລອງຖາມເຈົ້າໜ້າທີ່ ICE ເບິ່ງວ່າເຮົາຈະມີໂອກາດດີໆແບບຄືລາວຫຼືບໍ່. ເຮົາຖາມໄວ້ກ່ອນ ມັນກໍບໍ່ເສຍຫາຍ ໄດ້ກໍໄປ ບໍ່ໄດ້ກໍຖືວ່າເຮົາກໍຕ້ອງໄປນຳຍົນຄາໂກ້. ແມ່ນແລ້ວ. ມັນບໍ່ມີຫຍັງເສຍເນາະ. ບາງທີເຮົາອາດຈະໂຊກດີຄືລາວກໍອາດຈະເປັນໄດ້ ແຕ່ວ່າລາວກໍເປັນຄົນໜຶ່ງທີ່ແບບວ່າ ເຮົາຫາກໍໄດ້ຍິນແບບນີ້. ແມ່ນລະ ເຄສທຳອິດເນາະ ທີ່ເຮົາໄດ້ ເຮົາໄດ້ຍິນແບບ ໄດ້ຍິນແບບນີ້ ແລ້ວກໍໄດ້ຍິນຈາກສຽງຈິງທີ່ຜູ້ເດີນທາງເນາະ. ແມ່ນ ເພິ່ນອອກມາເລົ່າໃຫ້ເຮົາໄດ້ຟັງເນາະ. ແຕ່ວ່າສຳລັບຄົນອື່ນໆທີ່ເຂົາເຈົ້າຂີ່ຍົນຄອມໂມໂຊກໍມີ ແຕ່ວ່າເຂົາເຈົ້າບໍ່ໄດ້ອອກມາເລົ່າ ບໍ່ໄດ້ອອກມາຖ່າຍທອດໃຫ້ເຮົາຟັງວ່າຂັ້ນຕອນທີ່ເຂົາເຈົ້າຂີ່ຍົນຄອມໂມໂຊໄປນັ້ນ ເຈົ້າໜ້າທີ່ ICE ຕຽມຕົວເຮັດແບບໃດແບບໃດເນາະ. ອັນນີ້ເຮົາບໍ່ຮູ້ ແຕ່ວ່າເຮົາກໍຂອບໃຈນຳລາວທີ່ແບບລາວອອກມາເລົ່າຖ່າຍທອດເລື່ອງລາວດີໆ ເພື່ອທີ່ຈະມາຊ່ອຍພີ່ນ້ອງລາວເຮົາເນາະ ພີ່ນ້ອງເນາະ. ອັນນີ້ກໍເປັນຄລິບດີໆ ເອົາໄວ້ເວລາລາວໄປຮອດເມືອງລາວແລ້ວ ແລ້ວເຮົາກໍຈະມາຕິດຕາມເນາະ ວ່າຊີວິດຂອງລາວໄປຮອດໃສ. ເວລາລາວໄປຮອດປະເທດລາວແລ້ວ ທາງເຈົ້າໜ້າທີ່ຢູ່ທາງປະເທດລາວໃຫ້ການຕ້ອນຮັບລາວແບບໃດ ໄປຈັ່ງໃດມາຈັ່ງໃດ ເອົາໄວ້ເຮົາຕິດຕາມລາວ ເພາະວ່າຊ່ວງນີ້ລາວກໍເດີນທາງເນາະ. ແມ່ນລະ. ໂອເຄເນາະ ພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າ ບາຍບາຍ. ບາຍບາຍ.